ມາເບິ່ງທີ່ການສ້າງຂະບວນການອອກແຮງງານລວມທົ່ວອົງການໄອຍະການປະຊາຊົນ ເພື່ອເປັນການຕ້ອນຮັບ 3 ວັນປະຫວັດສາດຂອງຊາດ. ໃນເຊົ້າຂອງມື້ວັນທີ 24 ພະຈິກ 2025 ນີ້, ພະນັກງານທົ່ວອົງການໄອຍະການປະຊາຊົນສູງສຸດ, ຊາວໜຸ່ມ, ແມ່ຍິງ, ກຳມະບານ ໄດ້ພ້ອມກັນອອກແຮງງານເຮັດອະນາໄມລວມອ້ອມຂ້າງອົງການໄອຍະການປະຊາຊົນສູງສຸດ ເພື່ອເປັນການຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ. ຂະບວນການອອກແຮງງານລວມໃນຄັ້ງນີ້ແມ່ນມີຄວາມໝາຍ, ມີຄວາມສຳຄັນ, ນອກຈາກຈະເປັນການປູກຈິດສຳນຶກ, ຄວາມສາມັກຄີ ແລະ ຄວາມສວຍສົດງົດງາມ, ສະອາດງາມຕາພາຍໃນສຳນັກງານ, ອົງການ, ເວົ້າລວມ, ເວົ້າສະເພາະກໍແມ່ນເພື່ອເປັນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງພັກຂອງຊາດ ກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການທີ່ຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍ, ຄວາມສຳຄັນຢ່າງເລິກເຊິ່ງ ເພື່ອພ້ອມກັນເຮັດໃຫ້ສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ມີຜົນສຳເລັດອັນຈົບງາມ.